ພະທາດອີງຮັງນີ້ຈື່ເດີລູກຫຼານເດີ. ຈັກໜ້ອຍຖ້າເຮົາຊິບໍ່ຮູ້ວ່າພະທາດອີງຮັງນີ້ກ່ຽວກັບພະພຸດທະເຈົ້າແນວໃດ. ຈື່ໄດ໋ ຈື່ຊ່ອຍກັນເດີ. ພະທາດອີງຮັງນີ້ເປັນໝ່ອງພະພຸດທະເຈົ້າເພິ່ນມານັ່ງສັນເຂົ້າເດີ ລູກຫຼານເຮົາ. ແຕ່ກ່ອນມັນຈະມີຕົ້ນຮັງຢູ່ໃນນີ້ ເພິ່ນນັ່ງຢູ່ໃນຮົ່ມຮັງສັນເຂົ້າແລ້ວ ສັນເຂົ້າແລ້ວ ແລ້ວກະພະຍາສີໂຄດຕະບູນນະ ເອົາບາດເພິ່ນນະຖວາຍ ຖວາຍໃຫ້ພະພຸດທະເຈົ້າຮຽບຮ້ອຍແລ້ວ ເພິ່ນກໍເຫາະຈ້ອງ. ຮູ້ຈັກເຫາະຢູ່ບໍ່ ລູກຫຼານເຮົາ? ເຫາະຈ້ອງພຸ້ນແຫຼະ ເຫາະຂຶ້ນໄປທາງອາກາດ ໄປລົງຢູ່ທາດພະນົມ. ຈື່ບໍ່? ຈື່ບໍ່? ຈື່ເດີ ນີ້ປະຫວັດຫຍໍ້ໆ ເປັນໝ່ອງທີ່ພະພຸດທະເຈົ້າເພິ່ນນັ່ງສັນເຂົ້າ ໂດຍມີພະຍາສີໂຄດຕະບູນເປັນຜູ້ອຸປະຖາກຕອນນັ້ນເດີ. ຫຼັງຈາກສັນເຂົ້າຮຽບຮ້ອຍແລ້ວ ເພິ່ນກໍເຫາະໄປທາດພະນົມ. ທາດພະນົມແຕ່ກ່ອນຈະບໍ່ຊື່ທາດພະນົມໃດ໋ ເຂົາເອີ້ນດອຍກັບປະນະຄີລີ. ແຕ່ກ່ອນບໍ່ເອີ້ນທາດພະນົມ. ອັນນີ້ເນາະ ຈື່ເດີລູກຫຼານເຮົາເດີ. ພໍຄົນຖາມວ່າທາດພະນົມມັນເປັນທາດພີສັງ ຕ້ອງບອກວ່າເປັນໝ່ອງທີ່ພະພຸດທະເຈົ້າເພິ່ນເຄີຍມານັ່ງສັນເຂົ້າ. ນີ້ເດີລູກຫຼານເຮົາເດີ ເພິ່ນມານັ່ງສັນເຂົ້າຢູ່ຮົ່ມຕົ້ນຮັງເດີ. ຫຼັງຈາກຕໍ່ມາແລ້ວກໍຈະມີອັນນັ້ນ ພະມະຫາກັດສະປະບໍ ພະອະລະຫັນຫ້າອົງບໍ ທີ່ຍຸກຫຼັງໆປະມານ 200 ກວ່າປີ ເປັນຜູ້ນຳເອົາສາລີລິກະທາດມາໃສ່ ເປັນອັງຄານທາດ ເປັນຂີ້ເຖົ້າ ເປັນຫຍັງນີ້ ມາປະດິດສະຖານ. ຈຶ່ງເປັນສະຖານທີ່ປູຊະນີຍະສະຖານ ສະຖານທີ່ຄວນໜ້າຂາບໜ້າໄຫວ້ ລູກຫຼານເຮົາເດີ ໄດ້ເປັນບຸນ ຖ້າເຮົາປາດຖະໜາເອົາເດີ ລູກຫຼານເຮົາເດີ ໃຫ້ເຊົາຂີ້ດື້ ໃຫ້ເຊົາສະໝອງບໍ່ດີ ນີ້ເດີ.